ຄົນ ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີເຂົ້າມາຢູ່ເກົ້າງານເນາະ ມີທັງຢູ່ປະຈຳ ແລ້ວກໍໄປເຊົ້າເຢັນກັບເນາະ. ສຳລັບຜູ້ໃດທີ່ຕ້ອງການມາຟັງກັນເລີຍເນາະ. ງານທີໜຶ່ງຈະເປັນແມ່ບ້ານອອບຟິດ ໄປເຊົ້າເຢັນກັບ ເງິນເດືອນເລີ່ມຕົ້ນຢູ່ທີ່ 16,000 ບາດ. ບ່ອນເຮັດງານນີ້ແມ່ນຢູ່ສະແໝດຳ ຫຼືວ່າຢູ່ພະລາມ 2 ເນາະ. ເຂົ້າງານ 9 ໂມງ 00 ເລີກງານ 17 ໂມງ 00 ນາທີເດີ. ສະຖານທີ່ທຳງານນີ້ເປັນອອບຟິດ ໜ້າທີ່ກໍຄືທຳຄວາມສະອາດໃນອອບຟິດເນາະ. ສ່ວນງານທີສອງຈະເປັນແມ່ບ້ານໄປເຊົ້າເຢັນກັບອີກ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ມິນບູລີ ມີນາຍຈ້າງສີ່ຄົນ ໝາສາມເນາະ ແມວໜຶ່ງ. ເຂົ້າງານນີ້ 8 ໂມງ 00 ເລີກງານ 18 ໂມງ 00 ນາທີເດີ. ອັນນີ້ເປັນງານໄປເຊົ້າເຢັນກັບ. ສ່ວນງານທີສາມກໍຈະເປັນແມ່ບ້ານໄປເຊົ້າເຢັນກັບອີກ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ ເຖິງ 16,000 ບາດ. ບ່ອນເຮັດງານນີ້ແມ່ນຢູ່ທະວີວັດທະນາ ມີນາຍຈ້າງຢູ່ເຈັດຄົນ ບໍ່ມີສັດລ້ຽງ ອັນນີ້ເນາະ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີສີ່ຈະເປັນແມ່ບ້ານກຶ່ງແມ່ຄົວເນາະ ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ດອນເມືອງ ມີນາຍຈ້າງສີ່ຄົນ ມີໝາຫ້າໂຕ ແມວຫົກ ເອີຍ ແມວຫ້າ ໝາຫ້າເນາະ. ຂໍຄົນທີ່ເຮັດກັບເຂົ້າໄດ້ດີ ເພາະວ່າຕ້ອງເຮັດກັບເຂົ້າໄດ້ສາມເວລາ. ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີເນາະ. ສ່ວນງານທີຫົກຈະເປັນແມ່ບ້ານກຶ່ງແມ່ຄົວອີກ ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສາຍໄໝ ມີນາຍຈ້າງຫົກຄົນເນາະ ບໍ່ມີສັດລ້ຽງ. ຂໍຄົນທີ່ເຮັດກັບເຂົ້າໄດ້ດີຄືກັນເນາະ ເພາະວ່າຕ້ອງເຮັດສາມເວລາ. ເດືອນໜຶ່ງເພິ່ນຈະມີວັນຢຸດໃຫ້ 4 ວັນ ບໍ່ຢຸດໂອທີວັນລະ 500 ອັນນີ້ຄືກິນຢູ່ປະຈຳກັບນາຍຈ້າງເນາະ. ສ່ວນແມ່ບ້ານທົ່ວໄປ ອັນນີ້ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ບາງບົວທອງ ມີນາຍຈ້າງຢູ່ສີ່ຄົນ ມີໝາໜຶ່ງໂຕເນາະ. ຂໍຄົນທີ່ຊັກຜ້າ ລີດຜ້າໄດ້ ອັນນີ້ກໍກິນຢູ່ປະຈຳກັບນາຍຈ້າງເນາະ. ແລະຈະມີແມ່ບ້ານອີກເນາະ ອັນນີ້ແມ່ບ້ານຢູ່ທີ່ທອງຫຼໍ່ ມີນາຍຈ້າງເຈັດຄົນ. ສະຖານທີ່ທຳງານເປັນອອບຟິດ ມີພະນັກງານຢູ່ 10 ຄົນເນາະ. ໜ້າທີ່ກໍຄືທຳຄວາມສະອາດໃນອອບຟິດ ແລ້ວກະທຳຄວາມສະອາດໃນບ້ານນາຍຈ້າງເນາະ ກິນຢູ່ຟຣີກັບນາຍຈ້າງ ມີວັນຢຸດ 4 ວັນ ບໍ່ຢຸດໂອທີວັນລະ 500 ເດີ. ສ່ວນແມ່ບ້ານພີ່ລ້ຽງນ້ອງໄປເຊົ້າເຢັນກັບອີກ ຢູ່ທີ່ພະລາມ 3 ອັນນີ້ເງິນເດືອນ 15,000 ເນາະ. ສະຖານທີ່ທຳງານເປັນຄອນໂດ ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງເດີ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ອັນນີ້ຂໍຄົນທີ່ໄປເຊົ້າເຢັນກັບໄດ້ ຫຼືວ່າຈະຢູ່ປະຈຳກໍໄດ້ເນາະ. ສ່ວນງານສຸດທ້າຍຈະເປັນງານຄົນຂັບລົດ ຕ້ອງການຜູ້ຊາຍເນາະ ຂັບລົດສົ່ງຂອງໄປເຊົ້າເຢັນກັບກໍໄດ້ ຫຼືຈະຢູ່ປະຈຳກໍໄດ້. ເງິນເດືອນນີ້ແມ່ນ 15,000 ໝ່ອງເຮັດງານແມ່ນຢູ່ຄອງສາມວາ. ສະຖານທີ່ທຳງານນີ້ເປັນຮ້ານເຟີນີເຈີ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ຂໍຄົນຂີ່ລົດໃຫຍ່ໄດ້ ຕ້ອງມີໃບຂັບຂີ່ພ້ອມເນາະ. ໜ້າທີ່ກໍຄືຂັບລົດສົ່ງລູກຄ້າ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປໃນເກົ້າງານນີ້ ກໍຢ່າລືມເຂົ້າມາກອກໃບສະໝັກກັນເດີທຸກຄົນ ຢູ່ຈະລັນສະໜິດວົງ ຊອຍ 82 ເດີ. ສຳລັບມື້ນີ້ຈະລາໄປກ່ອນເດີ ສະບາຍດີ.